ການນຳລຸ້ນໃໝ່ຂອງກະຊວງປ້ອງກັນຄວາມສະຫງົບລາວ ໄດ້ປະກາດອອກມາຢ່າງເປັນທາງການໃນວັນທີ 6 ສິງຫາ 2025. ມາເບິ່ງລາຍຊື່ນຳກັນ ຈະເຫັນວ່າ ຜູ້ສືບທອດທີ່ມາເປັນຄະນະພັກ ລ້ວນແຕ່ແມ່ນລູກຫຼານການນຳລຸ້ນເກົ່າທີ່ພັກເບ້ຍບຳນານ ແລະ ຈຳນວນໜຶ່ງກໍເປັນເຄືອຍາດທີ່ໃກ້ຊິດຂອງພວກເພິ່ນ. ຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບຊຸດໃໝ່ ປະກອບມີ 27 ສະຫາຍ, ມີລາຍຊື່ດັ່ງນີ້: ໜຶ່ງ ສະຫາຍພົນເອກ ວິໄລ ຫຼ້າຄຳຟອງ, ສອງ ສະຫາຍພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, ສາມ ສະຫາຍພົນຕີ ສຸລິນະ ແກ້ວປະເສີດ, ສີ່ ສະຫາຍພົນຈັດຕະວາ ນາງລີ ວົງເລົ່າລີ້, ຫ້າ ສະຫາຍພົນຈັດຕະວາ ໜູຈອນ ກ້ອນທອງດຳ, ຫົກ ສະຫາຍພົນຈັດຕະວາ ຄອນສະຫວັນ ສົມພາໄຊ, ເຈັດ ສະຫາຍພົນຈັດຕະວາ ແອນອຸ່ນ ອານົງນຸດ, ແປດ ສະຫາຍພົນຈັດຕະວາ ກອງສະຫວັດ ບຸນລ້ຽງ, ເກົ້າ ສະຫາຍພົນຈັດຕະວາ ປ ສີສົມໄຊ ແກ້ວບຸນພັນ, 10 ສະຫາຍພົນຈັດຕະວາ ປ ວັນທອນ ສຸລິສັກ, 11 ສະຫາຍພົນຈັດຕະວາ ແສງປະເສີດ ສຸທຳມະວົງ, 12 ສະຫາຍພົນຈັດຕະວາ ພູນສະຫວັນ ພັນທະເສນາ, 13 ສະຫາຍພົນຈັດຕະວາ ແກ່ນຈັນ ພົມມະຈັກ, 14 ສະຫາຍພົນຈັດຕະວາ ລັດສະໝີ ໄຊຍະຄຳ, 15 ສະຫາຍພົນຈັດຕະວາ ປ ບຸນຊະນະ ສິມມາລາວົງ, 16 ສະຫາຍພົນຈັດຕະວາ ປ ໂອໄດ ທິລັນດາ, 17 ສະຫາຍພົນຈັດຕະວາ ປ ສຸກນິລັນດອນ ກຸນລະວົງ, 18 ສະຫາຍພົນຈັດຕະວາ ປ ຄຳແພງ ວັນດີໄຊ, 19 ສະຫາຍພົນຈັດຕະວາ ຈັນທອນ ແກ້ວມະນີວົງ, 20 ສະຫາຍພັນເອກ ບຸນທົງ ສີດາວົງ, 21 ສະຫາຍພົນຈັດຕະວາ ປ ຫຸມພັນ ຜິວເຂັມພອນ, 22 ສະຫາຍ ສາຍສະໝອນ ພາລະມິໄຊ, 23 ສະຫາຍພົນຈັດຕະວາ ອານຸເດດ ຄຸນຄຳ, 24 ສະຫາຍພົນຈັດຕະວາ ອຸດົມ ສີສົງຄາມ, 25 ສະຫາຍພົນເອກ ສຸພັນທອງ ໄຄຍະວົງ, 26 ສະຫາຍພົນຈັດຕະວາ ເຄນທະວິໄສ ເພັດພະນາ, 27 ສະຫາຍພົນຈັດຕະວາ ສາຍຄອງ ເພັດສະວົງ. ຄະນະປະຈຳພັກກະຊວງ ເກົ້າສະຫາຍ, ຍິງໜຶ່ງສະຫາຍ, ປະກອບມີ ໜຶ່ງ ສະຫາຍພົນເອກ ວິໄລ ຫຼ້າຄຳຟອງ, ສອງ ສະຫາຍພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, ສາມ ສະຫາຍພົນຕີ ສຸລິນະ ແກ້ວປະເສີດ, ສີ່ ສະຫາຍພົນຈັດຕະວາ ນາງລີ ວົງເລົ່າລີ້, ຫ້າ ສະຫາຍພົນຈັດຕະວາ ໜູຈອນ ກ້ອນທອງດຳ, ຫົກ ສະຫາຍພົນຈັດຕະວາ ຄອນສະຫວັນ ສົມພາໄຊ, ເຈັດ ສະຫາຍພົນຈັດຕະວາ ແອນອຸ່ນ ອານົງນຸດ, ແປດ ສະຫາຍພົນຈັດຕະວາ ກອງສະຫວັດ ບຸນລ້ຽງ, ເກົ້າ ສະຫາຍພົນຈັດຕະວາ ປ ສີສົມໄຊ ແກ້ວບຸນພັນ. ຄະນະບໍລິຫານສູງສຸດຂອງກະຊວງ ປະກອບມີສາມທ່ານ ໄດ້ແກ່ ໜຶ່ງ ສະຫາຍພົນເອກ ວິໄລ ຫຼ້າຄຳຟອງ ເປັນເລຂາພັກ, ສອງ ສະຫາຍພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ເປັນຮອງເລຂາພັກ, ສາມ ສະຫາຍພົນຕີ ສຸລິນະ ແກ້ວປະເສີດ ເປັນຮອງເລຂາພັກ. ມີຄະນະກວດກາສີ່ທ່ານ ໄດ້ແກ່ ໜຶ່ງ ສະຫາຍພົນຈັດຕະວາ ນາງລີ ວົງເລົ່າລີ້ ເປັນປະທານກວດກາພັກ, ສອງ ສະຫາຍພົນຈັດຕະວາ ສາຍຄອງ ເພັດສະວົງ ເປັນຮອງປະທານ, ສາມ ສະຫາຍພັນເອກ ສຸພັນທອງ ໄຄຍະວົງ ເປັນຮອງປະທານ, ສີ່ ສະຫາຍພັນເອກ ສຸວັນທອງ ຈະເລີນ ເປັນຮອງປະທານ.